ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກະຢູ່ເຮືອນນ້ອງກະເດີຍ ຫຼືວ່າຢູ່ບ້ານນ້ອງກະເດີຍ ພີ່ນ້ອງເນາະ. ນ້ອງກະເດີຍຊວນໄປຮ່ວມງານບຸນ ບຸນບາດ ບຸນໃນໝູ່ບ້ານນີ້ແຫຼະ ກໍຄືຄລິບທີ່ບ່າວເຈັບໄດ້ລົງໄປຢູ່ເຮືອນນ້ອງບອງ. ຕອນນີ້ບ່າວເຈັບກໍເດີນທາງມາຮອດບ້ານນ້ອງກະເດີຍເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ບໍ່ຮູ້ວ່າຢູ່ເຮືອນນ້ອງມີຫຍັງແດ່ ພີ່ນ້ອງເນາະ ເຮັດຫຍັງແດ່ ພີ່ນ້ອງເນາະ. ແຕ່ວ່າບ່າວເຈັບຊິໄປອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງເນາະ. ໄປ ພີ່ນ້ອງ ສະບາຍດີເດີນ້ອງກະເດີຍ. ໂດຍ ສະບາຍດີນະບ່າວເຈັບ. ເຫັນບ່າວຕູນວ່ານ້ອງກະເດີຍໃຫ້ທີມງານມາຮ່ວມ ຮ່ວມຫຍັງກໍ ບຸນ ງານບຸນ. ໂດຍ ມາຮ່ວມແບບໃດ? ແບບມານັ່ງຫຼິ້ນຊື່ໆບໍ່? ໂດຍ ບໍ່ມີແນວກິນແນວຢາກບໍ່? ມີແຕ່ບໍ່ຫຼາຍ. ມີແຕ່ບໍ່ຫຼາຍ ແຕ່ວ່າເຕັມໃຈຢາກຊວນທີມງານ. ໂດຍ ດີແລ້ວ ວ່າທີມງານເຮົາກໍກຳລັງເດີນທາງມາ ຕອນນີ້ກໍຢູ່ເຮືອນນ້ອງບອງ ຈັກໜ້ອຍເຂົ້າມາອີກ. ໂດຍ ມີຫຍັງເອົາພູດນຳເຂົາບໍ່? ບໍ່. ເອົາຫຍັງແດ່? ເອົາຊີ້ນ ຊີ້ນຫຍັງ ຫຼືວ່າປາ ຫຼືວ່າເຂົ້າປຸ້ນ? ບໍ່ແມ່ນ. ອີຫຍັງ? ແບ້. ແບ້. ໂດຍ ແຊບບໍ່ແບ້? ຊື້ຕະຫຼາດ. ປາ ໄດ້ເງິນແຕ່ໃສຊື້? ກະເກັບກາເຟ. ເກັບກາເຟ ສະແດງວ່າເງິນທີ່ແບບວ່າເກັບໄວ້ຊິຂຶ້ນບ້ານໃໝ່ນີ້ ຫຼຸດລົງອີກ ແມ່ນບໍ່? ໂດຍ ແຕ່ບໍ່ຫຼາຍ ຊື້ບໍ່ຫຼາຍ. ຊື້ບໍ່ຫຼາຍ ຊື້ໂລໜຶ່ງ. ໂດຍ ໂລໜຶ່ງນີ້. ໂດຍ ກະສອງສາມໂລນີ້ ກໍພໍໄດ້ກິນ ແບ່ງກິນເທື່ອລະເລັກເທື່ອລະນ້ອຍ. ໂອ້ຍ ສະແດງວ່ານີ້ຊື້ທີມງານໂດຍສະເພາະ. ທາງນັ້ນກະພຸ້ນລະພີ່ນ້ອງເອີຍ ກຳລັງມ່ວນຊື່ນຢູ່ ເຮົາກໍບໍ່ຢາກກວນປານໃດພີ່ນ້ອງເອີຍ ເພາະນ້ອງເພິ່ນກະຢູ່ເທິງພີ່ນ້ອງ ແມ່ກະເຮືອນຄົວບໍ່ ຢູ່ເທິງຄືກັນ. ໃຜຫັ້ນ? ຜູ້ນັ້ນ ພີ່ເອື້ອຍບໍ່? ໂດຍ. ອໍ ກະເຫັນໜ້າພີ່ເອື້ອຍ. ລາວຢູ່ບ້ານໃດ? ບ້ານປາກະຢອງ. ຮະ? ປາກະຢອງ? ໂດຍ. ປາກະຢອງປຸກປຸກ ແມ່ນບໍ່? ປາກະຢອງເມືອງຫຍັງ? ບໍ່ຮູ້. ເມືອງລະມາມ ຫຼືວ່າເມືອງກະລຶມ? ເມືອງ ລະມາມ. ແຂວງ ເຊກອງ. ເຊກອງ. ນ້ອງຢູ່ແຂວງໃດ? ເຊກອງ. ເກີດຢູ່ແຂວງໃດ? ເກີດກະຢູ່ເຊກອງນີ້ແຫຼະ. ໂດຍ ໂດຍ. ມ່ວນຢູ່ບໍ່ບຸນບານ ຕາມທີ່ນ້ອງຄິດ? ມ່ວນ. ມ່ວນ. ໂດຍ. ແບບເດືອນໃດທີ່ແບບວ່າບຸນໃຫຍ່ສຸດເລີຍ? ເດືອນ 3 ມັ້ງ. ເດືອນ 3 ຄືບຸນຫຍັງ? ບໍ່ຮູ້ຄືກັນ. ບຸນສາລາກວນບໍ່? ບໍ່ຮູ້ເດ້. ຍິນຕາມທີ່ອ້າຍໄດ້ຍິນເຂົາເວົ້າ ບຸນສາລາກວນຫັ້ນນະ. ຈັກໜ້ອຍ ລໍຖ້າຈັກໜ້ອຍທີມງານເຂົາມາ ແຕ່ວ່າບ່າວເຈັບມາກ່ອນໝູ່ ຄືບ້ານນ້ອງບອງກໍມາກ່ອນໝູ່. ນັ້ນ ໂອ້ ບໍ່ແມ່ນ ນັ້ນຄົນອື່ນພີ່ນ້ອງ. ມາທາງນີ້ຄືກັນບໍ່? ບໍ່ຮູ້. ບໍ່ໝັ້ນໃຈພີ່ນ້ອງ. ມາທາງນີ້. ມາທາງນີ້ບໍ່? ໂດຍ. ໄປນ້ອງ ຍາມມານີ້ກ່ອນເນາະ ເພາະວ່າແຂກມາຫຼາຍ. ນີ້ໆ ອັນນີ້ ໂດຍ ໂດຍ ໂດຍ. ໂດຍ. ຂຶ້ນເຮືອນນະບ່າວ. ດຽວຈັກໜ້ອຍຈຶ່ງຂຶ້ນກໍໄດ້ ຖ້າທີມງານຢູ່ນີ້ກໍໄດ້. ນີ້ນັ່ງຖ່າຍຢູ່ນີ້ ຫ້ອງນ້ຳ ໂດຍ ສຳເລັດແລ້ວ ສຳເລັດເລີຍ. ໂດຍ. ຖືວ່າສົມຄວນນະ ໄຟກໍມີ. ໄຟນີ້ຕໍ່ນຳເຂົາບໍ່? ໂດຍ. ຖ້າທີມງານກ່ອນ ຈັກໜ້ອຍຈຶ່ງຂຶ້ນ ໃຈເຢັນໆ. ແຕ່ວ່າຢາກໄປຕູດບໍ່ທາງນັ້ນ? ຂີ່ບໍ່ສະໄລເດີ? ຂີ່. ຂີ່ບໍ່ນີ້? ຂີ່. ນ້ອງບອງບໍ່ຂີ່ເດ້ ນ້ອງບອງວ່າໃຫຍ່ແລ້ວ. ຂີ່ ນ້ອງຂີ່ເດ້ ມື້ວານກໍຂຶ້ນຄືກັນ. ແໝ່ ເທົ່າໃດ? ມື້ວານ. ຂີ່ກໍອອກກຳລັງກາຍຄືເກົ່າ. ອ້າຍເຄີຍຂີ່ຊ່ວງໜຶ່ງ. ຂີ່ມ່ວນຊື່ໆ ແບບພາຫຼານຂຶ້ນ ເຮົາກໍຂຶ້ນເລີຍ. ໂດຍ. ແຕ່ກໍບໍ່ມີຫຍັງ ບໍ່ໄດ້ຫຍັງດອກ ມີແຕ່ໃຫ້ເດັກນ້ອຍເຕັ້ນຢູ່ຫັ້ນແຫຼະ ເຕັ້ນ ເຕັ້ນ ເຕັ້ນເອງ ເມື່ອຍເອງຢູ່ຫັ້ນ. ມີຄົນໂທມາພີ່ນ້ອງ. ກັບແລ້ວບໍ່ອ້າຍ? ກັບແລ້ວ. ໂດຍ ໂດຍ. ອັນນີ້ບ້ານເຮົາເອງນີ້ ບ້ານຫ້ວຍດຳເຮົານີ້ແຫຼະ ພີ່ນ້ອງປ້ອງປາຍ. ທາງນີ້ກໍເສຍໃຫຍ່ ກະໄລ ນີ້ກະໄລເຮົາ ເຂົາເອີ້ນວ່າຫຍັງກະໄລ ພາສາລາວບໍ່? ຮະ? ສະບາຍດີເດີເອື້ອຍເດີ. ນີ້ເອື້ອຍເຮົານີ້ ພີ່ນ້ອງກັນເດ້ນີ້ ເອື້ອຍກັບເພິ່ນນີ້. ອ້າຍເຮົານີ້ເອົານ້ອງສາວ ນ້ອງສາວຂອງເອື້ອຍແມ່ນບໍ່ ຫຼືວ່າແມ່ນບໍ່? ແມ່ນ. ອ້າຍບໍ່ເຈັບນີ້ ເອົານ້ອງສາວຂອງເອື້ອຍເພິ່ນ ກໍເປັນພີ່ນ້ອງຫັ້ນນະ. ໂດຍ ແລ້ວກໍພໍດີນ້ອງອີ່ແມ່ກໍເອົາປະເພິ່ນ. ອໍ ສະແດງວ່າເຮົາເປັນພີ່ນ້ອງກັນເດ້. ພີ່ນ້ອງ ຫາກກໍຮູ້ເດ້ນີ້ ອີ່ຫຼີ. ພີ່ນ້ອງ ຫາກກໍຮູ້ເດ້ວ່າເປັນພີ່ນ້ອງກັນ. ຄັນຮູ້ແຕ່ຕອນນັ້ນກໍແນວໃດ? ໂດຍ ສຸດທ້າຍເປັນພີ່ນ້ອງກັນ ບັດຮູ້ພີ່ນ້ອງກັນຕອນຈົບ ເຮືອນຊານຮຽບຮ້ອຍເບິດ. ແຕ່ວ່າໃຜເປັນຄົນແລກທີ່ມາຫານ້ອງ ຈື່ບໍ່? ຄົນແລກທຳອິດເລີຍ. ນ້າບ່າວ ແລ້ວກໍນ້າບ່າວຕຽງ. ກັບໃຜ? ກັບນ້າບ່າວຕຽງ. ກັບໃຜ? ນ້າບ່າວເມກ. ກັບໃຜ? ກັບນ້າບ່າວ ກັບໃຜ? ມັນບໍ່ມີແລ້ວ. ກັບນ້າບ່າວແລ້ວເດ້. ນ້າບ່າວ ເຈີນ້າບ່າວ ນ້າບ່າວເຈັບ ແລ້ວກໍບ່າວຕຽງ. ອັນນີ້ກໍນ້າບ່າວ ນ້າບ່າວ ຄິດວ່າອ້າຍຕຽງເອີ້ນນ້າບ່າວເດ້ ມັນກໍນ້າບ່າວ ນ້າບ່າວ ນ້າບ່າວສອງເທື່ອ. ລໍຖ້າພີ່ນ້ອງ ພໍດີນ້ອງເພິ່ນກໍຕັ້ງໃຈ ນ້ອງຕັ້ງໃຈຊວນນະ ນ້ອງເພິ່ນວ່າບໍ່ມີຫຍັງກິນ ແຕ່ວ່າຢາກໃຫ້ຈຸອ້າຍມາ ແບບມານັ່ງລົມກັນຢູ່ນີ້ຊື່ໆ ນ້ອງເພິ່ນວ່າ. ທີ່ຈິງກໍບໍ່ມີຫຍັງດອກ ນ້ອງເພິ່ນວ່າ ແຕ່ວ່າມາຮ່ວມມາເບິ່ງງານບຸນຊື່ໆ ວ່າເປັນແບບໃດແບບໃດເນາະ. ແຕ່ວ່າທາງນີ້ກໍສະແດງວ່ານ້ອງຢູ່ທ້າຍສຸດໝູ່ເລີຍ ນີ້ບໍ່ເຫັນເລີຍ ສຽງເພງຫຍັງມາແລ້ວ ທີມງານມາແລ້ວ ພີ່ນ້ອງເອີຍ. ອ້າຍພູວົງ ຄົນຫຼໍ່ ຄົນດັງ. ສະບາຍດີເດີອ້າຍເດີ. ສະບາຍດີເດີນ້າບ່າວ. ໂອ້ ບ່າວນ້ອຍ ບໍ່ແມ່ນ ບ່າວໂກ ຄິດວ່າບ່າວນ້ອຍ ບ່າວນ້ອຍຈະກຳ. ໂອ້ ບ່າວອຳພອນບໍ່ມີແລ້ວ ນ້ອງເອີຍ ຫຍອກກັນຫຼິ້ນພີ່ນ້ອງ ຢ່າຖືສາພີ່ນ້ອງເອີຍ. ເວົ້າເຈັບກັນແນວນີ້ແຫຼະ ເວົ້າຫຍອກຕະຫຼອດ. ສະບາຍດີເດີ. ສະບາຍດີບ່າວໂກ. ຈັກໜ້ອຍຂຶ້ນເຮືອນຖ້າກ່ອນນີ້ ບ່າວຕູນມາແລ້ວ ບ່າວຕູນ ບ່າວນົງຍ່າງມາ ເສຍສະຫຼະເວລາ ເພື່ອມາເບິ່ງບຸນບ້ານນ້ອງກະເດີຍ. ເຢັນມື້ນີ້ ບໍ່ຮ້ອນປານໃດ. ກຽມເດ້ອ້າຍ ລົງຈັກກຳ ພ້ອມບໍ່? ຖ້າທີມງານມາຄົບກ່ອນ ແລ້ວກໍຂຶ້ນນ້ອງກະເດີຍແປັບໜຶ່ງ ແຕ່ວ່າເຮົາກໍກິນບໍ່ໄດ້ ແຕ່ວ່າມາເບິ່ງຊື່ໆ ກິນບໍ່ໄດ້ດອກ ເພາະວ່າເຮົາອີ່ມແຮງແລ້ວ. ຕື່ນແຕ່ຈັກໂມງນ້ອງ? ກຽມແບບເຮັດແນວກິນແນວຢາກ. 4 3 ອະ. ຮະ? 3 4 ໂມງນີ້ແຫຼະ. 3 4 ໂມງ ອ້າຍບໍ່ທັນນອນ ນ້ອງຕື່ນແລ້ວ. ຄັກໆໆ ແລ້ວ ໂພດ ທີມງານສຸດຫຼໍ່ ທີມງານລາວໃຕ້ພີ່ນ້ອງ. ສະບາຍດີເດີ. ສະບາຍດີເດີນ້າບ່າວ. ອີ່ມເບິດແລ້ວບໍ່ຈັກ? ອີ່ມແລ້ວບໍ່? ສະບາຍດີເດີນ້າບ່າວ. ສະບາຍດີ. ມາຢ້ຽມມາຢາມ ຂຶ້ນເຮືອນ ມາຢ້ຽມມາຢາມນ້ອງ ເຕັມເລີຍ ເຮືອນນ້ອງກະເດີຍ ບໍ່ເຕັມ ບໍ່ ຢອກຊື່ ມາຢ້ຽມຢາມ ນີ້ ນີ້ຍັງວ່າງເປັນເທົ່າໃດພຸ້ນ ບໍ່ມີຄົນ ມີຢູ່ທາງແຈນະ ແຕ່ວ່າທາງບ້ານເຮົາເຂົາກໍເມືອແລ້ວ ກັບໄລ່ຕົ້ມກໍມາ ມາເມື່ອກີ້ນີ້ ໃຜວະມັນຄື ໂດຍ ຈັ່ງໃດກັນ ເພິ່ນເບົາ ຟັງແດ່ ເພິ່ນແຮງ ເພິ່ນເວົ້າເບົານີ້ ອ້າຍອານົງເອີຍ ອ້າຍ ຟັງແດ່ ເພາະວ່າ ຂຶ້ນເຮືອນນະບ່າວ ແຕ່ນະບ່າວບໍ່ ພວກນັ້ນນະ ເຮີ້ຍ ໄປຢອກນ້ອງຫຼາຍ ໄປ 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 ເພິ່ນຊວນປານນີ້ກະຖ້ານ້ອງໃຫ້ຂຶ້ນເຮືອນອີກເນາະ ໄປ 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 ບອກລູກ ໄປ ຂຶ້ນ ໄປ ໄອ້ບົງ ຂຶ້ນ ຂຶ້ນນ້ອງ ຂຶ້ນ ສະບາຍດີເດີທຸກຄົນເດີ ສະບາຍດີ ສະບາຍດີ. ສະບາຍດີເດີ ປ້າ ເຫັນແຕ່ແກ້ວ ບໍ່ແມ່ນ ສາຍນີ້ມາເດ້ ມີສາຍ ສາຍນ້ອງກະເດີກໍມີ ອັນດຽວ ໄດ້ອັນດຽວ ໄປນັ່ງພຸ້ນ ເທົ່ານັ້ນ ເຈົ້າເວລາກັບຕົວ ໂອ້ຍ ເຮັດເອງບໍ່? ມານີ້ກ່ອນພໍ່ ມານີ້ ຫຍັບກ່ອນ ມາ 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 ປາດໂທ້ ແຊບ ແຕ່ງໄປ ໂອ້ຍ ເຮັດແຕ່ງເອງບໍ່? ໂດຍ ໂອ້ ປຸງເອງ ປັດໂທ້ ເອງ ບໍ່ຮູ້ວ່າເຄັມເກືອແນວໃດ ປຸງເອງ ນ້ອງຊິໄປໃສບັດນີ້? ກິນແລ້ວ ໂດຍ ນັ່ງນຳກັນ ສ່ວນໄອ້ຕູນຫັ້ນ ນ້າບ່າວໄປກິນເຂົ້າ ນ້າບ່າວ ເອົາກ່ອນ ເອົາກ່ອນ ມາ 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 ໄປເດ້ ໂອເຄ ໂອເຄ ລ້າງມື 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 ມາ ນ້ອງກະເດີຍນັ່ງເປັນໝູ່ຢູ່ອ້າຍກໍໄດ້ ມາ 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 ພີ່ນ້ອງເອີຍ ຢາກຊິເປັນ ເອົານ້ຳ ໄອ້ບົງ ເອົາ ຢາກຊິເປັນນ້ຳກາແຟເດ້ ເອົາບໍ່ ເອົາມາ ອ່ະ ບອກໂກ ເອົາໄດ້ແລ້ວ ນ້ອງກະເດີຍລາວໃຫ້ແລ້ວຄັບປະ ຢູ່ກະຕາລົດ ເຮັດເບຍມາ ເດີ ເດີ ໂອ້ໂຫ ນະ ກິນບາດນີ້ ມາພີ່ນ້ອງ ຕໍ່ ເຮືອນນ້ອງກະເດີຍອີກບາດນີ້ ແບະ ແບະ ບໍ່ເປັນຫຍັງ ກິນບໍ່ໄດ້ປະ ເບິ່ງລອງກັນເດີພີ່ນ້ອງເດີ ກິນແບະ ນີ້ ເອົາໃຫ້ມັນ ເອົາບໍ່ຄົບ ໂອ້ຍ ຫຍອດໄປ ເອົາກໍເລີຍ ແຊບ ເຄັມ ເປັນແນວໃດ ຈາຕິ ສຸດຍອດ ໃນແຄ່ນີ້ຂະໜາດ ສຸດຍອດ ແຊບວ່າຊັ້ນ ພໍເປັນເມຍໄດ້ບໍ່? ຂາຄໍໄດ້ ຂາຄໍຈະລອງ ບໍ່ທັນວ່າ ນ້ອງນຸ່ງຍັງນ້ອຍຢູ່ ເອີຍ ມັນຈະອຽນ ຄືເອັນເນາະ ແມ່ນ ແຕ່ວ່າຄັນໃຫຍ່ມານີ້ແຮງແຊບກວ່ານີ້ອີກເນາະ ໂອ້ຍ ມີແຮງ ກິນໜັກ ອ່ະ ກິນ ເອົາຕູນ ມາ ລອງເຮັດເບິ່ງ ນ້ອງເພິ່ນປຸງເອງເດ້ ເຕັມ 10 ໃຫ້ເທົ່າໃດ? ເວົ້າຄວາມຈິງຈາກໃຈ ຫ້າມຕົວະ ໄປ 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 ນ້ອງ 100 100 ຜ່ານແລ້ວ ນະໄດ້ ບໍ່ຕູນ ຜ່ານ ເຕັມ 10 ບໍ່ຄົງຊື່ໂດຍສະເພາະສຳລັບນ້ອງ ສຳລັບເຮົາເອງໄດ້ ມັນຈະເຄັມເກືອຈັກໜ້ອຍໜຶ່ງ ບໍ່ເຕັມ ເຊັດນ້ຳຕາເລີຍ ອານ້ອງ ບໍ່ຕູນກິນຈ້າງສະແດງວ່າ ຈະບໍ່ກິນຈ້າງບໍ່? ເດີຍ ໄອ້ວົງ ກໍ ໄດ້ແລ້ວ ໄດ້ຢູ່ ໄດ້ຢູ່ ແຊບແລ້ວ ຜ່ານຢູ່ ຜ່ານຢູ່ ກິນໜ້ອຍໜຶ່ງ ບໍ່ກິນຫຼາຍເກີນໄປ ເຫຼືອແຊບ ແຊບ ແຕ່ວ່າສ່ຳນີ້ແລ້ວ ແຕ່ວ່າເຄັມບໍ່ກໍບໍ່ເຄັມ ພໍດີງາມ ມາບໍ່ໂກມາ ໂກ ແບະເດີ ຕົວນັ້ນໜຶ່ງ ມັນຢາຢູ່ຫັ້ນເດີ ນ້ອງບອງ ແມ່ນຫຍັງ ຊີ້ນໝູ ແມ່ນ ນີ້ແບະ ໄປເຮືອນນ້ອງອຳພອນ ຊ້າງ ໃຫ້ບໍ່ໂກ ສັດທີ່ຫາຍາກທີ່ສຸດ ໃຫ້ບໍ່ໂກວ່າ ແສດງວ່າມັນບໍ່ມີວັນໄດ້ກິນ ນີ້ ນີ້ພີ່ນ້ອງ ມາເດີ ກິນເຂົ້າກັນນຳກັນພີ່ນ້ອງ ມາ ມາ ໄດ້ກິນເຂົ້າຄືນແນ່ ໄດ້ເຮັດ ກິນເຂົ້າ ເຈົ້າຍົມ ຈ້າ ເຈົ້າຍົມ ເວລາຫຍັງ ປະມານຫັ້ນ ເຈົ້າຍົມ ເຈົ້າຍົມ ຊາວເຈົ້າເດ້ ເຈົ້າເດ້ ເຈົ້າເດ້ ເຈົ້າຈຶ່ງ ຈຶ່ງ ບໍ່ ຈຶ່ງ ຈອງຊາຍ ຈອງປາຍພາສາລັກ ຈອງປາຍລັກ ແຊບບໍ່? ແຊບ ແບະ ນີ້ ບໍ່ໂກ ຕັກເລີຍ ລອງຕັກເລີຍ ຄຳໃຫຍ່ເລີຍ ຊິຖາມຄວາມຮູ້ສຶກ ນີ້ ຕັກຄຳໃຫຍ່ເລີຍບໍ່? ດີ ເອົາບໍ່? ໃສ່ຜັກຫຼາຍ ມັນຈະແຊບ ໃສ່ຜັກຫຼາຍ ໜາໆໂລດ ມາ ເຕັມ 10 ໃຫ້ເທົ່າໃດ? ໃຫ້ 10 8 ໃຫ້ວ່າກ່ອນ ນ້ອງ ດຽວນີ້ ຊື້ແບບບໍ່? ແມ່ນ ແຊບສຸດໄດ້ແບບ ມັນຍັງອອກໄປທາງສັດປ່າເດ້ ນ້ອງກໍເດີຍ ມາປຸງເອງ ເຕັມ 10 ໃຫ້ເທົ່າໃດ? ໃຫ້ 9 ໃຫ້ 9 ເປັນຫຍັງ? ເຄັມແດ່ຈັກໜ່ອຍ ອັນນີ້ວ່າສຳລັບຂ້ອຍເອງນະ ບ່າວໜຸ່ງວ່າຈັ່ງໃດ? ຕູນ ອ້າຍອານົງ ບໍ່ ເຮົາເບິ່ງໜ້າອ້າຍອານົງກ່ອນ ຕອນລາວຊິເວົ້າພໍດີ ເອົາ ເອົາໜ້າ ເຮົາມັກເຄັມແດ່ ມັກແບບນີ້ ອໍ ມັກເຄັມແດ່ ມັນຈາງໆ ມັນກໍບໍ່ແຊບແມ່ນບໍ່? ທຳນີ້ພໍດີ ບໍ່ເຈັບ ພໍດີເນາະ ພໍເຮົາກິນກັບຜັກເດ້ ຖ້າເຮົາກິນຊື່ໆບໍ່ໄດ້ເດ້ ອັນນັ້ນບໍ່? ຢາກມັກໄວ້ຜັກ ໃຈເສຍ ເຕັມສະປີດເນາະ ເຮົາເນາະ ພີ່ນ້ອງກິນເຂົ້າເດີ ມື້ນີ້ມັນຈະກິນເຂົ້າເດ້ພີ່ນ້ອງເອີຍ ເຂົ້າຢູ່ນ້ອງກໍເດີຍ ສະເພາະຄລິບມື້ນີ້ຂອງທີມງານກິນເຂົ້າທຸກຄລິບເລີຍ ເພາະວ່າເຮົາໄປຮ່ວມງານບຸນພີ່ນ້ອງ ຕ້ອງໄດ້ກິນ ບໍ່ໄດ້ມາເຮັດພີ່ນ້ອງ ມື້ນີ້ມາກິນຢ່າງດຽວ ບໍ່ໄດ້ມາຊ່ອຍ ມາກິນ ຊ່ອຍກິນຄືເກົ່າ ກິນເປັນຕາຢາກ ເສືອເດີພີ່ນ້ອງເດີ ແຊບຢູ່ເນາະ ເຄື່ອງກ້ອຍ ແຕ່ວ່າ ກ້ອຍຊິເປັນອັນນັ້ນເດ້ ຄລິບອາຫານລະບາດນີ້ ທີມງານສາຍບຸນຊ່ວງນີ້ຖືວ່າເປັນຄລິບອາຫານ ພີ່ນ້ອງເອີຍ ຈະເລີນອາຫານ ຈະເລີນອາຫານ ຊ່ວງທີ່ເຊີນອອກມາກິນນຳກັນ ງ່າຍໆ ກໍຄືຄລິບກິນເຂົ້າ ແມ່ນ ຄລິບກິນເຂົ້າ ເອົາເຈັບນີ້ມັກໃຊ້ຄຳສັບງ່າຍ ນີ້ຄືເຮັດອາຫານຫັ້ນແຫຼະ ກິນອາຫານແບບບໍ່ລະ ບໍ່ລະ ບໍ່ຫຍັງໄປຊັ້ນແຫຼະ ປະເພດເຮັດອາຫານ ກິນອາຫານນະ ກິນອາຫານສຸກຢ່າງດຽວ ໂອເຄ ພໍ່ພີ່ນ້ອງເນາະ ບ່າວຈິບກໍຊິຈົບຄລິບກ່ອນ ກິນເຂົ້າກິນນ້ຳພີ່ນ້ອງເນາະ ຈົບແລ້ວ ໄວ້ແຕ່ມື້ ຢ້ານ FC ເບື່ອແລ້ວ ວ່າໄມ່ໄດ້ກິນເຂົ້າ ດຽວບໍ່ທັນໄດ້ເວົ້າຊ້ຳ ກິນກ່ອນ ເວົ້າບໍ່ທັນອີ່ມ ເວົ້າ ເອົາ ກິນເດ້ ຖ່າຍກິນ ເຮົາຖ່າຍໃຫ້ FC ເຫັນຊື່ໆໜ້ອຍໜຶ່ງ ນັ້ນນະ ແນວໃດ ເວົ້າໃໝ່ເບິ່ງແບບໃດ ໄກ່ກັບໄຂ່ອັນໃດເກີດກ່ອນ? ບໍ່ຕູນ ໄກ່ ໄກ່ເກີດກ່ອນ ໂດຍ ເພາະໃຫ້ເຫດຜົນອີກ ເອົາ ເຫດຜົນ ວ່າ ຍ້ອນວ່າໄກ່ນີ້ ໄກ່ມັນເກີດຈາກວິວັດທະນາການຂອງໄດໂນເສົາ ໂອ້ ແຕ່ກີ້ມັນຍຸກໄດໂນເສົາເດ້ ຈາກຄົນແມ່ນບໍ່? ບໍ່ແມ່ນ ຈາກໄດໂນເສົາ ໄດໂນເສົາ ແລ້ວວິວັດທະນາການເປັນໄກ່ບັດນີ້ ເປັນໄປ ນ້ອຍລົງເນາະ ແຕ່ກີ້ມັນໃຫຍ່ ມັນນ້ອຍລົງ. ແມ່ນ ບໍ່ ໄດໂນເສົາມັນມີຫຼາຍປະເພດເດ້. ຄືດຽວນີ້ຍຸກນີ້ຍຸກມະນຸດເອີ້ນ. ຍຸກຄົນອັນນັ້ນນີ້ຍຸກຄົນ ຍຸກໂລກນີ້ຍຸກຄົນ ແຕ່ກີ້ນີ້ຍຸກໄດໂນເສົາ. ແມ່ນໆ ເຮົາຈົບ ໄດໂນເສົານີ້ມັນມີຫຼາຍປະເພດເລີຍ ໄດໂນເສົານ້ອຍໃຫຍ່ຫຍັງກໍມີ. ແຕ່ກີ້ມັນໄດ້ຍຸກໄດໂນເສົາ ຍຸກ ເອີ້ນວ່າຄັນໄດ້ຮຽນນະ ຍຸກຖ່ານຫີນບໍ່ ຍຸກໄດໂນເສົານະ. ແຕ່ກີ້ຍຸກຕອນຍຸກໄດໂນເສົາ. ໂອເຄ ເອົາ ມີແຕ່ວ່າໃຫ້ FC ເມັ້ນວ່າໄກ່ກັບໄຂ່ອັນໃດເກີດກ່ອນ. ໄດ້ຂ່າວວ່າລອຍນ້ຳຂອງແມ່ນບໍ່? ເອີ ລອຍນ້ຳຂອງກໍແມ່ນ ຕົວນີ້ກໍແມ່ນ ອັນນັ້ນກໍແມ່ນນີ້. ອ້າຍວົງ ເອົ້າ ໃນນາມເປັນຄູອາຈານ ໄກ່ກັບໄຂ່ອັນໃດເກີດກ່ອນ? ບໍ່ມີຄຳຕອບ. ຄູອາຈານລາວບໍ່ມີຄຳຕອບ. ບໍ່ມີຄຳຕອບ. ໄກ່ກໍວ່າໄກ່ເນາະ ໄຂ່ກໍວ່າໄຂ່ເນາະ ກໍເລີຍບໍ່ຮູ້ວ່າໃຜເກີດ. ເອີ້ນວ່າເຮົາຮູ້ບໍ່ຈິງເນາະ ເຮົາເລີຍບໍ່ກ້າຊິອະທິບາຍ. ບ່າວເຈັບມີ ເຮົາບໍ່ຮູ້ ໜ້ອຍໜຶ່ງ ແບບເຮົາຄິດຕາມເຮົາຄິດເດ້ ເພາະວ່າວິທະຍາສາດກໍຍັງພິສູດບໍ່ໄດ້ ແຕ່ວ່າຕາມຄວາມຮູ້ສຶກຂອງເຮົາແບບນີ້ ໄກ່ກັບໄຂ່ອັນໃດເກີດກ່ອນ? ເຮົາຄິດວ່າໄກ່ເກີດກ່ອນ. ສ່ຳຜີເນາະ ສ່ຳຜີ. ເພາະວ່າເຮົາບໍ່ຮູ້ວ່າໄກ່ມັນມາແຕ່ໃສ ທຳອິດທຳອໍເລີຍ ມັນມີສັດໜຶ່ງ ຄ້າຍໆ ຄືປະສົມພັນບັດນີ້ ບັດປະສົມພັນອອກມາບັດນີ້ ເປັນໂຕເລີຍ ກໍມີລູກ ມີລູກ ເປັນລູກເປັນໂຕເລີຍ ແຕ່ວ່າມັນຕ່າງໝູ່ເລີຍ ມັນຕ່າງອອກຈາກໝູ່ ແບບວ່າມັນບໍ່ສົມປະກອບຫັ້ນນະ ມັນຄ້າຍແບບໄກ່ບັດນີ້ ບອນ ຂຶ້ນມາ ນະ ມັນຄ້າຍແບບໄກ່ ມັນກໍເລີຍ ບັດມີ ພໍດີໄກ່ນັ້ນເຂົາກໍຕັ້ງເລີຍເປັນຊື່ໄກ່ ເພາະວ່າມັນແປກໝູ່ເລີຍນະ. ຕົວຢ່າງຄືບ່າວຕູນເນາະ ມີລູກກັບນ້ອງບອງ ພໍດີມັນກໍປ່ຽນເລີຍ ຢ່າທຳ ເປັນຄົນລະຄົນ ແບບນັ້ນນະ. ຢ່າທຳຢ່າງນີ້ ໄມ່ວ່າກັບໃຄຣ. ນີ້ນະ ເອົາ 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 ນ້ອງອຳພອນ ນະ ເຖິງມື້ນີ້ ໄດ້ຍິນຊື່ໆ ກໍໄດ້ພໍໃຈ. ແນວນັ້ນບໍ່ ເຫດຜົນນະ ມັນເປັນແນວນັ້ນບໍ່? ໄກ່ບໍ່? ໄກ່ເນາະ. ຍັງສະແດງວ່າຍັງຄຳຕອບບໍ່ແຈ້ງເນາະ. ບໍ່ ອ້າຍບໍ່ຟັງ ເຮົາກໍເລີຍຢຸດເວົ້າ. ເອີ ບໍ່ສົມເຫດສົມຜົນປານໃດ. ເອົາຫຼັກຖານອ້າງອີງມາແຕ່ໃສໂຕນີ້? ມາແຕ່ຍຸກບູຮານຄະດີບໍ່ໄດ້ແນວນັ້ນ. ແຕ່ວ່າໄດໂນເສົານີ້ສົນໃຈແຮງ ມັນຈະມາຊິມາ ນ້ອງເບິ່ງລາຍການ ນ້ອງເບິ່ງລາຍການຢູ່ໄທ ລາຍການຢູ່ໄທ ຕອນເພິ່ນຕອບຄຳຖາມສາມຫົວຂໍ້ນະ ຂອງລາຍການໃຜເນາະ? ລາຍການພີ່ໜຸ່ມກ່ອນກັນ. ບໍ່ຈື່ລາຍການຜູ້ໃດ ລາຍການຜູ້ໃດ ແຕ່ວ່າຈື່ວ່າເຄີຍເບິ່ງລາຍການໄທ ເພິ່ນຖາມວ່າໄກ່ກັບໄຂ່ອັນໃດເກີດກ່ອນ? ຄຳຕອບທີ່ຖືກຕ້ອງແມ່ນໄກ່ບໍ່? ຄຳຕອບທີ່ຖືກຕ້ອງແມ່ນໄກ່ ແລະ ມັນຈະມີເຫດຜົນໃນຫັ້ນເລີຍ ຄຳອະທິບາຍຂອງເພິ່ນ ປັບໆໆໆ ຫັ້ນນະ. ເພາະວ່າກ່ອນມັນຊິເຮັດໄຂ່ໄດ້ ມັນຕ້ອງອອກມາຈາກໄກ່ ແບບໄຂ່ໄກ່ແບບນັ້ນ ຈາກສັດອື່ນມັນເປັນໄປບໍ່ໄດ້ເລີຍ. ແລ້ວກໍໄກ່ເກີດມາແຕ່ໃສ? ມັນເປັນໄຂ່ຄືເກົ່າອີກ. ບໍ່ ເອົາ ຄຳຕອບມັນໝູນມາເນາະ. ເອົາຈັ່ງຊີ້ ຊິບອກແບບແຈ້ງໆເລີຍ ຕົວຢ່າງວ່າໄດໂນເສົາ ມີລູກບັດນີ້ ແຕ່ວ່າລູກມັນແປກປະຫຼາດນະ ອອກມາຕ່າງໝູ່ເລີຍ. ໂຕນັ້ນເນາະ ມັນຄ້າຍຄືໄກ່ນະ ມັນກໍເລີຍເປັນແບບນັ້ນ. ໃຜເນາະ? ສະບາຍດີເດີ. ບໍ່ ນີ້ນະ ຜູ້ໃດນີ້? ຄົນນີ້ນະ ຜູ້ໃດ? ນີ້ນ້ອງກະເດີຍ. ສະບາຍດີ. ເອີ ນີ້ບໍ່ເຈັບພີ່ນ້ອງນະ ຢ້ານບໍ່ຈື່. ນີ້ ມາ ເຂົ້າມາ ມາຫາບໍ່ໂກບໍ່? ໄດ້ ຈັ່ງໃດ? ໄປນັ່ງຫຼິ້ນເຮືອນເນາະ. ໃຫ້ໄປນັ່ງຫຼິ້ນຢູ່ເຮືອນ. ໂດຍ. ມາເຊີນເນາະ. ອ້າຍນີ້ບໍ່ໄດ້ໄປແລ້ວເດີ ມີແຕ່ວ່າມື້ໜ້າເຈີກັນຢູ່ແລ້ວ ເພາະວ່າຊິ ເປັນຫຍັງ? ຮ່ວມທຸລະກິດນຳກັນ ເຮົາຊິໄປພຸ້ນແຫຼະ ຈັກກຳ. ມີທຸລະກິດ ມີແຕ່ ທຸລະກິດມືດບໍ່? ທຸລະກິດຮ້ອງເພງ ບໍ່ ຮ້ອງເພງ. ແມ່ນ ມີແຕ່ວ່າ ເປັນນັກຮ້ອງເພິ່ນວ່າ ມື້ໜ້າຊະເຮົາເດີ. ນີ້ແຫຼະມື້ໜ້າ. ບໍ່ ຄ້າຍໆຄືມື້ໜ້າ ມື້ໃດເຮົາກໍຊິໄດ້ກິນເຮືອນນ້ອງຄືເກົ່າຫັ້ນແຫຼະ ເຮົານີ້. ວ່າ ຢາກໃຫ້ມາຕອນນີ້ແຫຼະ. ການຈະກິນເຮືອນບໍ່ຕ້ອງໄປ ຕົ້ນນ້ອງມີເຮືອນຢູ່. ໄປຄາວດຽວກໍໄດ້. ໂດຍ ໂດຍ. ອັນນີ້ນ້ອງເພິ່ນຄາວດຽວ. ອັນນີ້ກໍ ໄປ ໄປ ນ້ອງກະເດີຍ ໄປນຳກັນ. ຂອບໃຈຫຼາຍໆເດີ. ໂດຍ ຂອບໃຈຄືກັນ. ແຊບ ແຊບ. ສຸດຍອດຫຼາຍ ແບບວ່ານ້ອງເພິ່ນຕັ້ງໃຈມາສວນ ກໍຄືເຫັນແຫຼະ ນ້ອງອຳພອນນີ້ຕັ້ງໃຈນີ້ເດ້ ແບບນີ້ຄືກັນ ມັນ ເຮົາປະຕິເສດບໍ່ໄດ້ບັດນີ້. ແນວນັ້ນມັນເປັນ. ເຄີຍເຮັດເປັນ. ສ່ຳນີ້ກໍພໍໄດ້ກິນ ກິນໄດ້ ໄປ ບໍ່ຕຸນກໍຈົນ ໃຈຫຼາຍໆເດີ ເຮືອນບໍ່ກິນ ແຊບຫຼາຍ ປຸງເອງບໍ່? ນີ້ ບ່າວໂກ້ກັບບ່າວຕູນວ່າເຄັມເກືອ ມີຫຍັງຊິຝາກອ້າຍບໍ່? ອ້າຍອານົງນີ້ແຊບສຸດຍອດ ມັກ ແຕ່ວ່າບ່າວໂກ້ນີ້ໜ້ອຍໜຶ່ງ ເກົ້າແຕ້ມ ໃຫ້ເກົ້າແຕ້ມຈາກ 10 ເກົ້າແຕ້ມ ແມ່ນ ບ່າວໂກ້ນີ້ ຢາກໜັກໜ້ອຍໜຶ່ງ ເພິ່ນວ່າຢາກ ກິນເຂົ້າບໍ່ແຊບຊ່ວງນີ້ເພິ່ນວ່າ ໄວ້ ໃສວ່າກິນເຂົ້າບໍ່ແຊບ ຄິດວ່າກິນເຂົ້າແຊບໄປໄດ້ຊ່ວງໜຶ່ງນະ ແມ່ນບໍ່? ແນ່ ເຫັນວ່າມີສຽງຫົວບັດນີ້ ມີໝູ່ເດ້ນ້ອງກະເດີຍ ໄປ ບັດນີ້ຢູ່ອ້າຍກັບກ່ອນເດີ ໂດຍ ຂອບອົກຂອບໃຈຫຼາຍ ໆ ໂດຍ ຂອບໃຈຄືກັນ ໄປ ແຊບຫຼາຍກະເດີຍ ປົກກະຕິໄດ້ກິນແຕ່ຕົ້ມໝີ່ເນາະ ຕອນມາເນາະ ເຮົາເນາະ ກິນຕົ້ມໝີ່ ນ້ອງກະເດີຍເພິ່ນຕົ້ມໃຫ້ກິນ ຄັ້ງແລກທີ່ໄດ້ກິນອາຫານນ້ອງກະເດີຍ ຕອນນັ້ນບໍ່ໄດ້ມາບໍ່? ຕອນເພິ່ນຂຶ້ນເຮືອນ ບໍ່ ບໍ່ໄດ້ມາ ອ້າຍກິນຕຸກໃດ? ບໍ່ ບໍ່ໄດ້ມາ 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 ຄາວຽກກັນທັນຫັນ ຂຶ້ນເຮືອນເລີຍນະ ໃຈເດີ ຂຶ້ນເລັກນ້ອຍເນາະ ໄປບັດນີ້ ເປັນວິທີ ໄປບັດນີ້ ທີມງານເຮົາ ນ້ອງເພິ່ນມາຖ່າຍໄດ້ດົນເລີຍ ອີ່ຕົ້ນ ໄປຫຼິ້ນເຮືອນເນາະ ໂດຍ ໄປບັດນີ້ ຂໍອະນຸຍາດຈົບກ່ອນເດີ ໂດຍ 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 ໂອ້ ນີ້ແຫຼະອາຈານ ຜູ້ໃດກໍໄດ້ ຈົບຄລິບສ່ຳໃດສ່ຳໜຶ່ງຫັ້ນນະ ແບບວ່າຂໍອະນຸຍາດ ເຮົາຊິໄປເຮືອນນ້ອງອຳພອນ ໂອເຄ ພີ່ນ້ອງເອີຍເນາະ ໝົດກໍຂໍຂອບໃຈທາງນ້ອງກະເດີຍເດີ ທີ່ຕ້ອນຮັບ ພີ່ນ້ອງເອີຍເນາະ ອາຫານການກິນແຊບ ໄດ້ເອົາລູກເອົາຜົວໄດ້ແລ້ວຊັ້ນ ໃນເລື່ອງນີ້ ພີ່ນ້ອງເນາະ ຈັດເອີ້ນວ່າຮັບແຂກທຸກຄົນໃນເລື່ອງ ພີ່ນ້ອງເອີຍເນາະ ທາງອ້າຍກະທີມງານກັບກ່ອນເດີ ໂດຍ ຊິໄປເຮືອນນ້ອງອຳພອນອີກ ພີ່ນ້ອງເອີຍ ນຳມາຮອດພີ້ ມາແຕ່ເຮືອນນ້ອງບອງ ແລ້ວກະມາຫາເຮືອນນ້ອງກະເດີຍ ພີ່ນ້ອງເນາະ ເອົານ້ອງກັບທີມງານກະຊິເດີນທາງໄປກ່ອນເດີ ພີ່ນ້ອງເດີເນາະ ຂໍຂອບໃຈຜູ້ໃຫຍ່ໃຈບຸນທຸກທ່ານ ທີ່ຕິດຕາມຮັບຊົມ ພີ່ນ້ອງເນາະ ຄລິບນີ້ບ່າວນົງຂໍອະນຸຍາດທາງບ່າວເຈັບ ຈົບຄລິບເທົ່ານີ້ກ່ອນເດີ ພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍເດີ ບາຍບາຍ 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 ໄປ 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 ພີ່ນ້ອງເອີຍ ໂອເຄ ມີແຕ່ວ່າຢ່າລືມຕິດຕາມການເຄື່ອນໄຫວຕໍ່ໄປຂອງພວກເຮົາ ກໍຄືໄປກິນເຂົ້າຢູ່ເຮືອນນ້ອງອຳພອນ ພີ່ນ້ອງເອີຍ ທາງຊ່ອງຂອງບ່າວໂກ້ຊົນນະບົດ ສປປ ຫວຽດ ໄປເລີຍ.